ກັບຄືນໄປ ຫຼາຍຄົນບໍ່ຮູ້ແມ່ນບໍ່? ຄັນບໍ່ຮູ້ກໍຕ້ອງຮຽນຮູ້ ສຶກສາວ່າເປັນຫຍັງມັນຈັ່ງເປັນຈັ່ງຊີ້ ສາເຫດໃດ ເຫັນບໍ່ລະ? ມັນເປັນສາເຫດໃດ ກໍຕ້ອງຄົ້ນຄວ້າ ເຫັນບໍ່? ດຽວນີ້ມັນມາຮອດນີ້ແຫຼະ ເຂົາມາລຸກລານເຈົ້າແລ້ວ ເຈົ້າບໍ່ຮູ້ບໍ່? ມັນກໍຄວນຊິຮູ້ເລີຍແຫຼະ. ເຫັນຄົນຈີນຕີຄົນລາວ ເຫັນຄົນຈີນລັງແກຄົນລາວ ບໍ່ຈ່າຍເງິນເດືອນ ເຫັນຄົນຈີນໄປຍຶດເອົາດິນຄົນລາວ ເຮັ່ງກວ່າຫວຽດນາມໄປອີກ. ຫວຽດນາມກໍຍັງບໍ່ເຮັດແບບນັ້ນ. ຫວຽດນາມມັນລັກເອົາ ຄຸມເອົາ ໃຊ້ທະຫານລາວຕີເອົາກິນເອົາ. ຫວຽດນາມໃຊ້ແບບນັ້ນ ແຕ່ເຈັກນີ້ເຮັດເອງ ຂົ່ມເຫງເອງ ລົງມາເອງ ມາສັ່ງເອງ ເຫັນບໍ່? ດຽວນີ້ຈີນມາສັ່ງລາວ ບໍ່ໃຫ້ຂາຍໄຟໃຫ້ໄທລະ ໃຫ້ຂາຍແຕ່ 10 ເປີເຊັນບໍ? 20 ເປີເຊັນນັ້ນ ໃຫ້ຂາຍແຕ່ 10 ເປີເຊັນ ບາດນີ້ວ່າແນວໃດ? ໃຫ້ຫຼຸດລົງອີກບໍ່ ຫຼືວ່າແນວໃດ? ຂ້າພະເຈົ້າຍັງບໍ່ໄດ້ຕິດຕາມຄັກ ແຕ່ໄດ້ຍິນຂ່າວມັດໝິວອອກມາ ວ່າຈີນມາສັ່ງການລາວ ໃຫ້ຕັດ ໃຫ້ຢຸດການຂາຍໄຟຟ້າໃຫ້ໄທ ໃຫ້ສົ່ງໄປເມືອງຈີນຫຼາຍກວ່າ. ນີ້ ມັນເປັນແນວໃດ? ໃຫ້ເຂົ້າໃຈເອົາ ຫຼືວ່າມັນຊິມາເທກໂອເວີ ຊື້ເອົາໄຟຟ້າຫັ້ນບໍ່? ເຂື່ອນໄຟຟ້າຂອງລາວຫັ້ນນະ ມັນຊິຊື້ເອົາເບິດ. ນີ້ແຫຼະພີ່ນ້ອງ ຫຼືບາງທີຍ້ອນຕຶກຖະຫຼົ່ມຫັ້ນ ມັນເສຍປຽບບໍ່? ບັກສີມັນເສຍປຽບ. ຖ້າມັນມາ ຄົນຊິດ່າມັນບໍ່? ມັນເລີຍບໍ່ມາບໍ່? ອາດຈະເປັນຈັ່ງຊັ້ນກໍໄດ້ ອາດຈະອາຍກໍໄດ້ເດ້ ອາດຈະອາຍຄົນໄທເດ້ ມັນຈັ່ງບໍ່ມາ. ທຳມະດາມັນຕ້ອງມາ. ແຕ່ແນວໃດກໍຕາມພີ່ນ້ອງ ເວົ້າທີແລ້ວວ່າຊັ້ນ ເວົ້າອີ່ຫຍັງດີໆ ເອົາ ຂຽນດີໆແດ່ ຂຽນລາວກໍບໍ່ເປັນບໍ? ຂຽນພາສາລາວກໍບໍ່ຖືກບໍ? ເວົ້າທີແລ້ວ ສົງໄສຂຽນພາສາລາວບໍ່ຖືກ ສົງໄສເປັນຈີນຕິບໍ? ເປັນແກວຕິບໍ? ຈັ່ງຂຽນລາວບໍ່ຖືກນັ້ນ. ໃນເມື່ອເປັນແບບນັ້ນພີ່ນ້ອງ ເຮົາຄວນ ຄົນລາວນີ້ທາງອອກທີ່ດີທີ່ສຸດ ຄົນທີ່ບໍ່ແມ່ນນັກການເມືອງນີ້ນະ ມັນລະອາຍຄົນໄທຫຼາຍໆ. ໂອ້ ອາດຊິແມ່ນເດີ ມັນອາຍເນາະ ມັນອາຍກໍເປັນເດ້. ທາງທີ່ດີຄົນລາວເຮົານີ້ ພວກທີ່ບໍ່ແມ່ນນັກການເມືອງນີ້ນະ ພວກປະຊາຊົນທາງໃນທາງນອກ ໃຫ້ຈຸຈອດກັນໄວ້ ໃຫ້ຟັງກັນໄວ້ ໃຫ້ສາມັກຄີກັນໄວ້. ແລ້ວປະຊາຊົນສ່ວນໃຫຍ່ສາມັກຄີກັນແລ້ວ ລັດຖະບານຊິໄປບໍ່ລອດແນວໃດ? ເພາະວ່າເຮົາບໍ່ຮ່ວມມືກັບມັນ. ຄົນທາງໃນກໍຮ່ວມມືຄົນທາງນອກ ຄົນທາງນອກກໍຮ່ວມມືຄົນທາງໃນ ລະບອບນີ້ລົ້ມລົງແນ່ນອນ ປ່ຽນແປງແນ່ນອນ ຕ້ອງປ່ຽນແປງແນ່ນອນ. ເຫັນບໍ່ລະ? ມັນເປັນແບບນັ້ນ. ແລ້ວຖ້າປ່ຽນແປງແລ້ວ ຄົນລາວໃນຕ່າງປະເທດ ຄົນລາວໃນປະເທດ ເຂົາຈັບມືຖືແຂນກັນແລ້ວ ກູ້ວິກິດເສດຖະກິດກໍໄດ້ ກູ້ວິກິດການເມືອງກໍໄດ້ ກໍເໝືອນດັ່ງປະເທດໂປແລນ ເໝືອນດັ່ງປະເທດຢູໂຣບ ເຂົາປ່ຽນແປງ ຄົນໃນຊາດເຂົາຕື່ນຕົວຂຶ້ນມາ ຈັບມືຖືແຂນກັນປ່ຽນແປງ ປ່ຽນແປງລະບອບການປົກຄອງຈາກຄອມມິວນິດມາເປັນປະຊາທິປະໄຕ. ອັນຍົດພັນຕີໄປເຝົ້າ ກໍນັ້ນແຫຼະ ຂາຍຊາດນະເດ້. ມັນເປັນແບບນັ້ນແຫຼະ. ດັ່ງນັ້ນ ໃຜກໍຮູ້ແລ້ວວ່າເຂົາມາປຸ້ນເຮົາ ເຂົາມາສະດົມເຮົາ ເຂົາມາກົດຂີ່ຂົ່ມເຫງເຮົານະ. ທີ່ເປັນທະຫານ ທີ່ເປັນຕຳຫຼວດກໍຕາມ ຍາດພີ່ນ້ອງພວກເຮົາທັງໝົດ ປ່ຽນໃຈຊະ. ປີໃໝ່ນີ້ ຂໍໃຫ້ສິ່ງສັກສິດທັງຫຼາຍ ຈົ່ງບັນດົນບັນດານຈິດໃຈ ໃຫ້ຄົນລາວໃນປະເທດຫູຕາສະຫວ່າງ, ໃຫ້ທະຫານ ພະນັກງານຕຳຫຼວດຫູຕາສະຫວ່າງ, ຮ່ວມມືກັບປະຊາຊົນ ໂຄ່ນລົ້ມລະບອບຜະເດັດການລົງ. ໃນສະພາບການເຫດການຂອງໂລກມັນຈະມານີ້, ເຫດການອັນນີ້ມັນລຸ່ມເລົ້າໃຫ້ມີການປ່ຽນແປງແນ່ນອນ, ເປັນສະພາບການໃໝ່ແນ່ນອນ. ເຫັນບໍ່ລະ? ດັ່ງນັ້ນ ຖ້າວ່າຄົນລາວໃນປະເທດພ້ອມແລ້ວປ່ຽນ, ທາງອອກທີ່ດີທີ່ສຸດຄືເຮົາສາມັກຄີກັນ, ເຮົາຮ່ວມມືກັນທັງໃນທັງນອກ. ແລ້ວຄົນທາງນອກຈະນຳເອົາຫຍັງ? ນຳເອົາການທະຫານ, ການເມືອງ, ເສດຖະກິດຂອງໂລກນີ້ໄປແຜ່ຂະຫຍາຍໃນລາວ ໃຫ້ຫູຕາສະຫວ່າງ, ເອົາເທັກໂນໂລຢີໄປເນາະ, ເອົາເສດຖະກິດໄປ. ຄົນລາວມີເງິນມີຄຳໃນຕ່າງປະເທດ ກໍຈະກັບລາວຕ່າວຂຶ້ນມາລົງທຶນລົງຮອນໃນບ້ານເກີດເມືອງນອນໂຕເອງ, ຈະມາຊື້ເຮືອນຊື້ຊານຊື້ດິນຊື້ດອນ ແລະ ຂະຫຍາຍການພັກຜ່ອນອາໄສຊີວິດບັ້ນປາຍຢູ່ໃນລາວເນາະ. ນີ້ຄືສຳຄັນ ຖ້າປ່ຽນແປງ, ຖ້າທຸກຄົນເຂົ້າໃຈວ່າປະຊາທິປະໄຕແມ່ນຫຍັງ, ຄວາມສາມັກຄີແມ່ນຫຍັງ, ເສດຖະກິດມັນມາແຕ່ໃສ? ເສດຖະກິດມາຈາກຄົນ. ຖ້າຄົນກິນອີ່ມນຸ່ງອຸ່ນ ມັນກະມີແຮງທຳງານ, ຄັນມັນທຳງານແລ້ວ ມັນກະສ້າງເສດຖະກິດ. ຄືໝູນັ້ນແຫຼະ ມັນກະອອກແມ່ແຜ່ລູກ, ມັນກະກິນເນື້ອ ມັນກະໄດ້ຫຼາຍ, ມັນຂາຍຊີ້ນໄດ້ຫຼາຍ. ຄົນກະຄືກັນ, ມະນຸດຄືກັນ. ດັ່ງນັ້ນ ເຂົາຕ້ອງການເຮລຕີ, ເຂົາຕ້ອງການຊັງເຕ, ຄົນທີ່ມີສຸຂະພາບແຂງແຮງ. ປະເທດໃດສຸຂະພາບແຂງແຮງ, ສຸຂະພາບດີ, ການສ້າງສາພັດທະນາກໍຈະເລີນ. ສຸຂະພາບຈິດ, ສຸຂະພາບໃຈ, ສະຕິສັນຍາ, ສະໝອງ, ເຫັນບໍ່? ມັນສ້າງໄດ້. ທີ່ຕອບຄຳຖາມທີ່ວ່າ ມີເພິ່ນຖາມມື້ກີ້ນີ້ ເວົ້າຈັ່ງໃດວະ? ຄຳຖາມວ່າ ຖ້າ ເບິ່ງກ່ອນເດີ, ກັບຄືນໄປເບິ່ງອັນຄຳຖາມກ່ອນເດີ. ເພິ່ນຖາມວ່າ ຖ້າລຸງສຸນທະລາໄດ້ເປັນນາຍົກ ສົມມຸດເນາະ, ໄດ້ເປັນປະທານປະເທດວ່າຊັ້ນໄປ, ໄດ້ເປັນຜູ້ປົກຄອງ, ລຸງສຸນທະລາຊິປ່ຽນຫຍັງກ່ອນ ເພິ່ນວ່າຊັ້ນບໍ? ແນວນັ້ນບໍ ຄຳຖາມເນາະ? ຜູ້ຂຽນເຂົ້າມາໃໝ່ນີ້ກໍຢູ່ໃສແລ້ວ? ເອົາ ບໍ່ເປັນຫຍັງກໍຕາມ ພໍດາວໆເນາະ, ບໍ່ໄດ້ເຫັນຄຳຖາມ ເພາະມັນເລື່ອນໄປກາຍແລ້ວເນາະ, ເລື່ອນໄປກາຍແລ້ວ. ຖ້າຂຽນໃໝ່ກໍດີເນາະ, ຄັນຢ້ານຕອບບໍ່ຖືກເນາະ. ດັ່ງນັ້ນ ຖ້າລຸງສຸນທະລາມີອຳນາດ ຖ້າໄປ ບໍ່ວ່າເປັນນາຍົກ ບໍ່ວ່າເປັນປະທານປະເທດ ມີອຳນາດປ່ຽນແປງ, ລຸງຊິປ່ຽນຫຍັງກ່ອນວ່າຊັ້ນເດ? ສະບາຍດີອາຫຼິວ. ຂ້າພະເຈົ້າຈະປ່ຽນຄວາມຄິດຂອງຄົນ, ປ່ຽນມຸມມອງຂອງຄົນກ່ອນອື່ນໝົດ, ໃຫ້ມາເຂົ້າໃຈກັບປະຊາທິປະໄຕມັນແມ່ນຫຍັງ. ໃຫ້ທຸກຄົນເຂົ້າໃຈກ່ອນວ່າປະຊາທິປະໄຕມັນຈັບຕ້ອງໄດ້, ກິນໄດ້, ຢູ່ໄດ້ ແລະ ໄດ້ຮັບຄວາມເປັນທຳ, ແມ່ນເສລີພາບຂອງປະຊາຊົນ. ຈະໃຫ້ປະຊາຊົນມີສິດມີສຽງກ່ອນ, ໃຫ້ເລືອກເອົາຜູ້ນຳ, ມັກຜູ້ໃດໃຫ້ເລືອກ. ລຸງສຸນທະລາກໍຕ້ອງຜ່ານການເລືອກຈາກປະຊາຊົນ, ເຖິງແມ່ນວ່າໄດ້ອຳນາດມອບໃຫ້ກໍຕາມ, ແຕ່ຈະມາເລືອກເອົາ. ເລີ່ມຕົ້ນ 6 ເດືອນກໍຈະປະຕິບັດໄປກ່ອນ, ຈະສ້າງກົດໝາຍ, ຂຽນລັດຖະທຳມະນູນໃໝ່ເບິດ ພີ່ນ້ອງ, ແບບໃຫ້ເປັນປະຊາທິປະໄຕ, ເປັນລັດຖະທຳມະນູນໃຫ້ເປັນປະຊາທິປະໄຕ ຄືລະບຽບການປົກຄອງບ້ານເມືອງ. ແບນລັດທິຄອມມິວນິດ ພີ່ນ້ອງ, ໃຫ້ໄປຕັ້ງພັກການເມືອງໃໝ່. ພວກຄອມມິວນິດນັ້ນ ໃຫ້ຍຸບພັກຄອມມິວນິດ. ຂ້າພະເຈົ້າຈະຍຸບພັກຄອມມິວນິດ, ຍຸບລັດທິຄອມມິວນິດ ແລະ ຍຸບທະຫານຕຳຫຼວດທີ່ເປັນຄອມມິວນິດ, ຍຸບເບິດ, ແລ້ວໃຫ້ໄປຕັ້ງພັກການເມືອງໃໝ່ທີ່ເປັນປະຊາທິປະໄຕ ດ້ວຍເງື່ອນໄຂທີ່ເປັນປະຊາທິປະໄຕ, ແລ້ວຂຽນລັດຖະທຳມະນູນການປົກຄອງ. ພີ່ນ້ອງ, ອັນນີ້ແມ່ນຂັ້ນຕົ້ນທີ່ຂ້າພະເຈົ້າຈະເຮັດ. ຂຽນລັດຖະທຳມະນູນໃໝ່ ໃຫ້ຄົນລາວນອກປະເທດໄດ້ສອງສັນຊາດ ກັບມາຢູ່ລາວໄດ້, ໃຫ້ມາຕັ້ງບ້ານຕັ້ງເຮືອນໄດ້, ໃຫ້ມາຢູ່ອາໄສໄດ້. ຂ້າພະເຈົ້າຈະປ່ຽນກົດໝາຍ ແລ້ວໃຫ້ນັກຮຽນນັກສຶກສາຂອງລາວໄດ້ມາຮຽນຕ່າງປະເທດ, ໄດ້ມາແລກປ່ຽນກັບພີ່ນ້ອງຢູ່ຕ່າງປະເທດ. ອັນຕໍ່ໄປ ຂ້າພະເຈົ້າຈະໃຫ້ເຈັກໃຫ້ແຈວອອກຈາກລາວ, ໃຫ້ອອກເບິດ, ເວັ້ນເສຍແຕ່ພວກທີ່ວ່າພໍ່ແມ່ເກີດຢູ່ລາວກ່ອນ 1975 ເກີດຢູ່ລາວໃດ໋, ພໍ່ແມ່ເກີດຢູ່ລາວກ່ອນ 1975 ຫຼືຕັ້ງຖິ່ນຖານໄດ້ຮັບສັນຊາດແລ້ວກ່ອນ 1975 ໃຫ້ຢູ່. ພວກເຂົ້າມາຫຼັງ 75 ນີ້ ຂ້າພະເຈົ້າຈະຍົກເລີກ ໃຫ້ກັບຄືນໄປຂໍລີ້ໄພໃໝ່. ກັບຄືນໄປຂໍອະນຸຍາດໃໝ່ ທີ່ເຂົ້າມາຢູ່ລາວນັ້ນ. ອັນນີ້ແມ່ນກ່ອນອື່ນໝົດແຫຼະ ຈະສຳຫຼວດສັນຊາດໃໝ່ເບິດ. ຜູ້ໃດເປັນລາວ ຜູ້ໃດເປັນແກວ ຜູ້ໃດເປັນເຈັກ. ເລື່ອງສຳປະທານນັ້ນກໍຍຸບເບິດ ຍຸບເບິດສຳປະທານນັ້ນນະ ປ່ຽນແປງໃໝ່ເບິດ. ການສຳປະທານນັ້ນຕ້ອງວ່າມີການແຂ່ງຂັນ ບໍລິສັດທີ່ມາສຳປະທານນັ້ນ ພວກ 100 ປີ 1000 ປີມາສຳປະທານນັ້ນ ໄລ່ອອກໄປເບິດ ບໍ່ເອົາ ລົ້ມລ້າງຖິ້ມໝົດ ພີ່ນ້ອງ. ແລ້ວດິນດອນຕອນຫຍ້າຂອງປະຊາຊົນ ໃຫ້ທຸກຄົນໄດ້ໃບຕາດິນເບິດ ສຳຫຼວດຄືນໃໝ່ເບິດ ປະຊາຊົນເຮັດໃບຕາດິນໃຫ້ເບິດ. ນີ້ ປະຕິຮູບທຸກຢ່າງນັ້ນແຫຼະ ປະຕິຮູບໝົດທຸກອັນທຸກແນວ ແຕ່ວ່າມາຈາກລັດຖະທຳມະນູນ ຂຽນລັດຖະທຳມະນູນໃໝ່ໝົດ. ສະບາຍດີຊົມພູ. ໃຫ້ອຳນາດປະຊາຊົນມີທາງເລືອກ ບໍ່ໃຫ້ມີເຈັກ ບໍ່ໃຫ້ມີແກວໃນສະພາ. ແມ່ນ ນີ້ສຳຄັນ. ຄົນທີ່ໄປນັ່ງໃນສະພານັ້ນຕ້ອງແມ່ນເລືອກຕັ້ງມາ ຜ່ານການເລືອກຕັ້ງໃຫ້ປະຊາຊົນຈາກທ້ອງຖິ່ນ ທຸກເຂດ ທຸກແຂວງ ທຸກບ້ານ ທຸກເມືອງ ມີການເລືອກຕັ້ງ. ຜູ້ທີ່ມີສິດເລືອກຕັ້ງນັ້ນຕ້ອງເປັນຄົນລາວ 100 ເປີເຊັນ. ພວກແກວບໍ່ມີສິດເລືອກຕັ້ງ, ພວກເຈັກບໍ່ມີສິດເລືອກຕັ້ງ. ອະນາຄົດຊະຕາກຳຂອງລາວຕ້ອງແມ່ນຄົນລາວຕັດສິນໃຈ. ແມ່ນແລ້ວ, ຍົກເລີກລັດຖະທຳມະນູນແກວນັ້ນ, ຍົກເລີກສັນຍາ 1977 ຂອງແກວນີ້ ແລະ ເປີດເຊື້ອເຊີນຄົນລາວໃນຕ່າງປະເທດ ຜູ້ໃດຢາກກັບມາລົງຫຼິ້ນການເມືອງ, ຢາກສະໝັກ, ຢາກເລືອກຕັ້ງ, ມີສິດເຕັມຮ້ອຍ ເພື່ອສ້າງເສດຖະກິດ ກໍຈະເຊີນເອົາລູກຫຼານລາວ, ເອັກສະເປີດຄົນລາວ ທີ່ຢູ່ໃນທຸກປະເທດໃນໂລກນີ້ ໃຫ້ກັບຄືນມາຫາທາງອອກຊ່ອຍກັນ, ຫາທາງອອກຊ່ອຍກັນ ວ່າທາງໃດມັນດີ, ເຮັດແບບໃດມັນດີ, ອັນໃດມັນດີ. ຟັງຄວາມເຫັນຂອງປະຊາຊົນພ້ອມ. ການຊ່ວຍເຫຼືອຂອງຕ່າງປະເທດ ຈະເອົາມາຢາຍໃຫ້ແຕ່ລະແຂວງແຕ່ລະເມືອງ, ໃຫ້ຄອບຄຸມເລື່ອງການໃຊ້ຈ່າຍ, ໃຫ້ກວດກາພວກທີ່ລ່ຳລວຍຜິດປົກກະຕິໃນລະບອບຄອມມິວນິດ. ຖ້າກວດເຫັນແລ້ວ ຍຶດເບິດບໍ່? ບໍ່ຍຶດເບິດ, ໃຫ້ຄວາມເປັນທຳຢູ່. ສົມມຸດວ່າສົມບັດບັກຄຳໄຕຈັ່ງຊີ້ນະ ມັນມີພັນກວ່າລ້ານ, ເຮົາຈະໃຫ້ມັນພຽງແຕ່ 3 ລ້ານ 4 ລ້ານ 4 ລ້ານດອນ, ໃຫ້ເຮືອນຫຼັງໜຶ່ງພໍ, ດິນຕອນໜຶ່ງພໍ, ນອກຈາກນັ້ນຍຶດໝົດ. ຈຳກັດສິດທິທາງການເມືອງຂອງຄອບຄົວຄຳໄຕ, ຈຳກັດສິດທິທາງການເມືອງຂອງຄອບຄົວທອງລຸນ, ຈຳກັດສິດທິການເມືອງຂອງບັກສອນໄຊເບິດ, ບໍ່ໃຫ້ມີສິດທິການເມືອງເປັນເວລາ 20 ປີ, 20 ປີ. ນີ້ ເພາະວ່າໄດ້ກໍ່ຄວາມເສຍຫາຍໃຫ້ບ້ານໃຫ້ເມືອງມາຫຼາຍແລ້ວ. ອັນນີ້ຖ້າຂ້າພະເຈົ້າມີອຳນາດ. ນອກຈາກນັ້ນແລ້ວ ຂ້າພະເຈົ້າຈະເດີນສາຍທົ່ວທຸກປະເທດໃນໂລກນີ້ ໄປຫາຄວາມຊ່ວຍເຫຼືອ, ໄປຫາຄວາມປຶກສາຫາລື ກ່ຽວກັບເສດຖະກິດການເມືອງ. ແນ່ນອນ, ຄັນເປັນປະຊາທິປະໄຕ ສິດເສລີພາບມັນກໍມາພ້ອມກັນເບິດ. ເພາະວ່າເລື່ອງລັດຖະທຳມະນູນນັ້ນສຳຄັນ, ມັນບັນຈຸເຂົ້າໃນເລື່ອງສິດທິເສລີພາບ ແລະ ປະຊາທິປະໄຕນັ້ນແຫຼະ, ສິດທິສ່ວນບຸກຄົນນັ້ນແຫຼະ, ເລື່ອງກົດໝາຍການຄ້າ, ກົດໝາຍການລົງທຶນ, ສະພາເປັນຜູ້ປະກອບໃໝ່ເບິດ. ເລືອກເອົາສະພາແລ້ວ ເຂົ້າມາຂຽນກຳນົດກົດເກນໃໝ່ເບິດ ເລື່ອງການລົງທຶນ ບັນຈຸຢູ່ໃນທຳມະນູນແຕ່ລະຂໍ້ ກ່ຽວກັບການ